ສະບາຍດີພີ່ນ້ອງ, ມື້ນີ້ມາພົບກັບຊ່ອງສາວວຽງຄືເກົ່າເນາະ. ຕອນນີ້ກະຊິທ່ຽງແລ້ວເນາະພີ່ນ້ອງ, ຫາກະເຮັດງານແລ້ວ ຊິມາຖູບ້ານໃຫ້ເຈົ້ານາຍເນາະພີ່ນ້ອງ. ໄປເບິ່ງນຳກັນເລີຍພີ່ນ້ອງ. ມື້ນີ້ກໍຊິມາເບິ່ງ ທຳຄວາມສະອາດບ້ານເຈົ້ານາຍເນາະ. ນີ້ ຂີ້ກຽດຫຼາຍແທ້. ຄົນບໍ່ຢູ່ເລີຍ ຂີ້ກຽດມາຢູ່ແທນ. ບ້ານກໍບໍ່ມີຄົນຢູ່ດອກພີ່ນ້ອງ. ອັນນີ້ມັນຄືບ້ານສວນ ມີຄົນມາຢູ່ ແຕ່ວ່າເຮົາມາທຳຄວາມສະອາດໄວ້ຊື່ເນາະ. ເດືອນໜຶ່ງເຮົາຊິມາສອງເທື່ອ ທຳຄວາມສະອາດບ້ານຫຼັງນີ້. ບໍ່ຄ່ອຍວ່າງ ບໍ່ຄ່ອຍວ່າງເຮັດງານພີ່ນ້ອງ. ອັນນີ້ເຮັດງານ ເຮັດງານແລ້ວ 11 ໂມງແລ້ວບໍ? ຫ້ອງນ້ຳເຈົ້າ. ອັນນີ້ກໍຊິມາຣີວິວ ຣີວິວບ້ານເຈົ້ານາຍ ຍັງບໍ່ມີຄົນມາຢູ່ດອກ. ອັນນັ້ນກໍຊິ ເຂົາເຈົ້າມາຕິດແຜງໂຊລາເຊວພີ່ນ້ອງ. ດຽວຊິຊູມໃຫ້ເບິ່ງ ຊູມແດ່ ເດ້ ຈະອອກ ມີຫຼັກເຄືອຂ່າຍ ເຄືອຂ່າຍໂທລະສັບມັ້ງ ຫຼືເຄືອຂ່າຍຫຍັງ ແຜງໂຊລາເຊວເຂົາເຈົ້າມາຕິດ. ມັນບໍ່ມີຫຍັງຫຼາຍພີ່ນ້ອງ, ສ່ວນຫຼາຍມີແຕ່ຂີ້ກຽດຫຼາຍ ມາເກາະຢູ່ຕາມທາງ. ຂອງທີ່ບໍ່ຄ່ອຍມີ. ດຽວເບິ່ງບັນຍາກາດໄປນຳກັນເນາະ, ຊິປະມານນີ້ເນາະ. ອັນນີ້ບໍ່ໄດ້ໃຫ້ແຕ່ຊາວວຽງເຮັດເດີພີ່ນ້ອງ ເຮັດຊ່ອຍກັນນັ້ນແຫຼະພີ່ນ້ອງ. ຖ່າຍໃຫ້ເພິ່ນກ່ອນ ຖ່າຍໃຫ້ເພິ່ນກ່ອນ. ໂທລະສັບມັນເບິ່ງໄດ້ຢູ່ບໍ່? ແມ່ຂີ້ກຽດນະພີ່ນ້ອງເອີຍ. ຂີ້ກຽດມາຫຼາຍແທ້ພີ່ນ້ອງເອີຍ. ຄົນບໍ່ຢູ່ເລີຍ ທາງເພິ່ນຊິຢູ່. ປັດຂີ້ ປັດຂີ້ ຂີ້ກ້ຽມອອກຈາກຜ້າມ່ານເນາະພີ່ນ້ອງ. ຂີ້ກ້ຽມມັນຂີ້ໃສ່ຜ້າມ່ານ. ໝໍ້ລາວຄືບໍ່ໄດ້ເອົາເມືອນຳ ລວມໄປ ລາວເອົາມານຳແມ່ລູກ. ບໍ່ໄດ້ເອົາມາ ມັນຢູ່ນີ້. ຍັງໃສ່ໝໍ້ເລີຍ. ແບ່ງດວງກະ ຫິວເຂົ້າແລ້ວ. ບໍ່. ອໍ ມັນບໍ່ມີຄົນຖູ ຂ້ອຍມີເຄື່ອງຂອງຫຼາຍ. ບ່າວອ້ວນເພິ່ນປ່ຽນຖູຊ່ອຍສາວວຽງເນາະພີ່ນ້ອງ ພໍ່ບ້ານຄົນໃໝ່. ພິ່ນກໍເຮັດເປັນຢູ່ເດ້ເນາະ ພີ່ນ້ອງເອີຍ. ເຢັນຂະໜາດ ເປີດໜ້າຕ່າງ ລົມພັດ. ໃກ້ຊິແລ້ວເນາະພີ່ນ້ອງ. ຄລິບນີ້ກໍຊິຂໍຈົບຄລິບພຽງເທົ່ານີ້ນະພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງ. ຂອບຄຸນຫຼາຍໆທີ່ເຂົ້າມາເບິ່ງຄລິບສາວວຽງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນນະພີ່ນ້ອງ. ພໍ້ກັນຄລິບໜ້າພີ່ນ້ອງ. ບາຍບາຍ.